ມື້ນີ້ຈາຍກະຊິມາຣີວິວເຮັດທີ່ຢູ່ບ່ອນນອນ ກິນລົມຊົມວິວ ຫຼິ້ນຕອນສວຍຕອນກາງຄືນເດີທຸກຄົນ. ກໍຄືຈະເຮັດຢູ່ໃນຫົວນອນຖຽງນາ ແລ້ວກໍຄືເປັນຄັ້ງແລກທີ່ຈອຍມາຖ່າຍຄລິບໂຄດຍາວເລີຍທຸກຄົນ. ຈອຍຈະຖ່າຍຕັ້ງແຕ່ເຊົ້າຈ້ຳແລງ ແລ້ວກໍເປັນຄລິບດຽວ ແຕ່ວ່າກໍຍັງບໍ່ແລ້ວ ຈອຍຍັງໄດ້ຊ້ຳມື້ເຊົ້າອີກ. ຄລິບໂຕນີ້ທີ່ຈອຍຖ່າຍມານີ້ກໍຄືໄດ້ລວມໆຢູ່ທີ່ 135 ນາທີ ແລ້ວຈອຍມາຕັດຍັງເຫຼືອພຽງ 16 ນາທີເດ້ທຸກຄົນ. ຜູ້ໃດຢາກຮູ້ວ່າຈອຍເຮັດແນວໃດ ແລ້ວຈອຍເຮັດເອົາອີ່ຫຍັງໄດ້ໃສ່ແດ່ ກໍສຳລັບການເຮັດຕູບບ່ອນທີ່ພັກອາໄສ ສຳລັບຂອງຈອຍ ຄືຈອຍເຮັດຄົນດຽວເລີຍ ເຮັດຕັ້ງແຕ່ເຊົ້າຈ້ຳແລງ ໂດຍທີ່ບໍ່ມີຕົວຊ່ວຍ ບໍ່ມີຜູ້ໃດຊ່ວຍ. ຜູ້ໃດຢາກຮູ້ວ່າຈອຍເຮັດແນວໃດ ກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີທຸກຄົນ ວ່າຈອຍເຮັດແນວໃດ ຈອຍເອົາອີ່ຫຍັງໃສ່ແດ່ ຈອຍເຮັດປະມານໃດ ຜູ້ໃດມາຊ່ອຍນຳຈອຍແດ່. ມື້ນີ້ຈອຍກໍຊິມາບອກເລີຍ ເປັນຈັ່ງໃດໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືນອນນາຄົນດຽວຄືເກົ່າເດີ. ຕື່ນເຊົ້າມາຈອຍກະຄືຈະຕ້ອງເຂົ້າປ່າເພື່ອໄປຫາຕັດໄມ້ມາເຮັດທີ່ພັກ ຫຼືວ່າແບບເປັນບ່ອນນັ່ງຫຼິ້ນມື້ສວຍ ຫຼືວ່າມື້ຄືນອີ່ຫຍັງປະມານນີ້ເດີທຸກຄົນ. ກະຄືຕື່ນເຊົ້າມາຕອນ 7 ໂມງເຊົ້າ ຍັງມີນ້ຳໝອກໂຄດຫຼາຍ. ຢູ່ບ້ານຈອຍຊ່ວງນີ້ ຄັນບໍ່ຮອດ 10 ໂມງນີ້ຄືຈະບໍ່ເຫັນແດດເລີຍ ເພາະວ່ານ້ຳໝອກໂຄດຫຼາຍເລີຍ. ຕື່ນເຊົ້າມາແຕ່ລະມື້ ບໍ່ວ່າຈະມື້ໃດກໍຕາມ ຈອຍຕື່ນມາຈອຍກໍຕ້ອງເຂົ້າປ່າມື້ນີ້ເພື່ອມາເຮັດເປັນຄລິບໃໝ່ໃຫ້ທຸກຄົນເບິ່ງ ແລ້ວກໍເປັນຄລິບແລກທີ່ຈອຍເຮັດດ້ວຍຕົວເອງ. ຄືປົກກະຕິຈອຍຈະຕ້ອງມີຕົວຊ່ວຍນູ້ນນີ້ນັ້ນ ຫຼາຍຄົນຊ່ວຍກັນໃນຄອບຄົວ ແຕ່ວ່າຄັ້ງນີ້ຈອຍຈະເຮັດດ້ວຍຕົວເອງ ໂດຍທີ່ບໍ່ໃຫ້ຜູ້ໃດຊ່ວຍເລີຍ ເຮັດທີ່ນອນຫຼິ້ນຢູ່ໃນຫົວນອນຖຽງນານີ້ທຸກຄົນ. ຄືແບບເປັນຄັ້ງແລກຂອງຈອຍແທ້ໆເລີຍ. ຢ່າງແລກເລີຍຈອຍກໍຕ້ອງມາເລາະຫາຕັດເອົາໄມ້ຈິງກ່ອນທຸກຄົນ ເພື່ອຈອຍຊິໄປເຮັດໄມ້ ເປັນໄມ້ຄ້ຳບ່ອນອີ່ຫຍັງນູ້ນນີ້ນັ້ນແຫຼະ. ແລ້ວຜູ້ໃດຢາກຮູ້ວ່າເອົາໄປໃສ່ຫຍັງໄດ້ ຈອຍກໍບໍ່ຊ່າງອະທິບາຍຈັ່ງໃດນະທຸກຄົນ ເພາະວ່າຄັ້ງແລກຂອງເຮົາ ແລ້ວກໍຖ້າເບິ່ງຄລິບເອົາວ່າຈອຍເອົາໄປເຮັດແນວໃດ ຖ້າເບິ່ງຕອນສຳເລັດ ຫຼືວ່າຕອນແລ້ວພຸ້ນລະ. ອັນນີ້ກໍຄືຕ້ອງຕັດເອົາໄມ້ຈິງກ່ອນເດີທຸກຄົນ. ຄລິບໂຕນີ້ຄືຈອຍຖ່າຍມາໂຄດຍາວເລີຍເດ້ທຸກຄົນ ຖ່າຍລວມໆທີ່ຈອຍຖ່າຍມາຢູ່ທີ່ 135 ນາທີ ຫຼືລວມໆປະມານ 2 ຊົ່ວໂມງກັບ 15 ນາທີ ອີ່ຫຍັງປະມານນີ້ແຫຼະ ທີ່ຈອຍຖ່າຍໄດ້ມາ. ແຕ່ວ່າຈອຍມາຕັດພຽງຍັງເຫຼືອແຕ່ 16 17 ນາທີນີ້ແຫຼະ. ຄືແບບຈອຍກໍເລີຍຕ້ອງຣີວິວໃຫ້ມັນໄວແດ່ ເພາະວ່າຄັນເຮັດຊ້າຄົນເບິ່ງມັນກໍຊິໜ້າເບື່ອ ຄລິບມັນກໍຊິບໍ່ຢາກເປັນຕາເບິ່ງ. ຈອຍກໍເລີຍມາຣີວິວຈາກ 2 ຊົ່ວໂມງ ຍັງເຫຼືອພຽງ 16 ນາທີເດ້ທຸກຄົນ. ອັນນີ້ນະ ຈອຍກໍຫຼັງຈາກຕັດມາແລ້ວ ຈອຍກໍຕ້ອງແບກໄປໆມາໆ. ກ່ອນຊິແບກໄດ້ ທຸກຄົນຕ້ອງເອົາຂາຕັ້ງກ້ອງໄປນຳ ແບບວ່າຕັ້ງບັນທາງໜ້າ ຕັ້ງທາງຫຼັງ ຕັ້ງທາງຫຼັງ ຕັ້ງທາງໜ້າ. ໂອ້ ກວ່າຊິໄດ້ຄລິບນີ້ຈົນໂຄດເມື່ອຍ ຈົນວ່າອັນທີ່ຈອຍເຮັດຄລິບອັນໂຕນີ້ນະ ຈອຍເຮັດຕັ້ງແຕ່ເຊົ້າຈ້ຳແລງ ແລ້ວບັດມື້ຕໍ່ມາຈອຍເຮັດຫຍັງບໍ່ໄດ້ ເພາະວ່າຈອຍເຈັບມືເມື່ອຍຕັ້ງ ເພາະວ່າເຮັດວຽກມື້ໜຶ່ງ ດົນແລ້ວບໍ່ໄດ້ເຮັດວຽກນະທຸກຄົນ ມາເຮັດແລ້ວມັນກໍເລີຍຮູ້ສຶກວ່າເຈັບມືແຮງ. ອັນນີ້ຄືຈະເຮັດທີ່ນອນມື້ສວຍອີ່ຫຍັງປະມານນີ້ນະ ເຮັດທີ່ນອນ ເຮັດທີ່ກິນເຂົ້າ ຫຼືວ່າເຮັດບ່ອນກິນເຂົ້າໃໝ່. ຄືປົກກະຕິຈະກິນເຂົ້າໃນຖຽງນາ ມັນກໍເລີຍເຮັດໃຫ້ມັນເປັນ ມັນມືດ ບາງຄັ້ງມັນບໍ່ແຈ້ງ. ອັນນີ້ຈອຍກໍເລີຍມາເຮັດທາງນອກ ເຮັດທາງນອກຈອຍກໍບໍ່ໄດ້ເຮັດຫຼັງຄາເດີ. ຫຼາຍຄົນກໍຖາມ ຈອຍບໍ່ໄດ້ເຮັດຫຼັງຄາໃສ່ຫວາ? ສະຫຼຸບກໍຄືຈອຍບໍ່ໄດ້ເຮັດຫຼັງຄາໃສ່ເດີທຸກຄົນ ເພາະວ່າເຮັດຫຼັງຄາໃສ່ມັນກໍຄືມັນຈະບັງແດດບັງຝົນ ແລ້ວເວລາຖ່າຍຄລິບບາງທີມັນກໍບໍ່ແຈ້ງ ມັນບໍ່ຊັດປານໃດ. ປົກກະຕິແລ້ວຈອຍຖ່າຍໃນຖຽງນາມັນກໍມືດຢູ່ແລ້ວ ຈອຍກໍເລີຍອາສາມາເຮັດຢູ່ທາງນອກ ເພື່ອເຮັດຄລິບເຮັດແນວກິນໃຫ້ທຸກຄົນເບິ່ງ ມັນຈະໄດ້ແຈ້ງສະຫວ່າງ. ແລ້ວຈອຍກໍເລີຍແບບວ່າບໍ່ຕ້ອງເຮັດຫຼັງຄາໃສ່. ແລ້ວອີກຢ່າງກໍຫຼາຍຄົນຖາມຈອຍວ່າ ຈອຍບໍ່ໄດ້ໃສ່ດອກໄມ້ຫວາ? ກໍຄືບໍ່ໃສ່ເດີດອກໄມ້ ເພາະວ່າມີຕົວເປັດຕົວໄກ່. ຄັນເຮົາໃສ່ດອກໄມ້ ຕົວເປັດຕົວໄກ່ຊິກິນ ຕົວໄກ່ຊິເຂັ່ຽແມ່ນທຸກຄົນ ມັນກໍເລີຍແບບວ່າຈະບໍ່ງາມອີກເທື່ອໜຶ່ງ ແບບມັນກໍຊິບໍ່ໄດ້ຕາມທີ່ເຮົາຕ້ອງການ ກໍເລີຍບໍ່ຕ້ອງໃສ່ຫຼັງຄາເລີຍ. ຫຼັງຈາກຈອຍຕັດໄມ້ຈິງແລ້ວ ຈອຍກໍຕ້ອງມາເລາະຫາຕັດໄມ້ຊາງໄຜ່ຕໍ່ເດີທຸກຄົນ. ໄມ້ຊາງໄຜ່ເດີ ອັນນີ້ນະ ລຳໂຄດໃຫຍ່ ແລ້ວກໍໂຄດຍາວ. ຈອຍດຶງຜູ້ດຽວນີ້ຄືໂຄດຈະເມື່ອຍສຸດໆເລີຍທຸກຄົນ ເພາະວ່າມັນລຳໃຫຍ່ແລ້ວກໍຍາວແຮງ ຈົນວ່າລຳໃໝ່ຈົນເຫຼືອຕົວເຮົານະ ນ້ຳໜັກກໍບໍ່ຮູ້ວ່າມັນເທົ່າເຮົາ ຫຼືວ່າຫຼາຍກວ່າເຮົາກໍບໍ່ຈັກ. ໂຄດລຳໃຫຍ່ເລີຍ ໂຄດເມື່ອຍເລີຍ. ເອົາສາມລຳກໍພໍທຸກຄົນ ເພາະວ່າຈອຍຊິໄປສັບຕາດເດີ ສັບຕາດປູບ່ອນນັ່ງຫັ້ນແຫຼະ. ຢູ່ໄທເຂົາເວົ້າອີ່ຫຍັງກໍບໍ່ຮູ້ ແຕ່ວ່າຢູ່ລາວຈະເອີ້ນວ່າຕາດ ອີ່ຫຍັງປະມານນີ້ແຫຼະທຸກຄົນ ສັບຕາດປະມານນີ້. ຈອຍກໍເລີຍຕ້ອງໄປຕັດໄມ້ຊາງມາ. ຫຼັງຈາກຕັດໄມ້ຊາງມາໄດ້ແລ້ວ ປະມານຕອນນີ້ກໍຄືໄດ້ເວລາຕອນທ່ຽງແລ້ວທຸກຄົນ. ຕັດໄມ້ມາກໍພໍດີຄົບ ພໍດີຈອຍກໍຕ້ອງກຽມ. ບັດນີ້ກໍເລີຍຕ້ອງເອົາໄມ້ມາແທກສະເພາະບ່ອນເຮົາຈະເຮັດຕູບກ່ອນ ແລ້ວວ່າເຮົາຈະເຮັດເອົາປະມານໃດ ແລ້ວກໍຕ້ອງຕັດໄມ້ຊາງທີ່ເອົາມາໃຫ້ມັນກະປະມານພໍດີ ແລ້ວກໍຕັດເປັນທ່ອນເປັນທ່ອນໄວ້ເພື່ອສັບຕາດເດີທຸກຄົນ. ກໍຕ້ອງເອົາມາຕັດເປັນທ່ອນເປັນທ່ອນເອົາເດີ ເພາະວ່າຈະໄປສັບຕາດເຮັດບ່ອນນັ່ງອີ່ຫຍັງປະມານນີ້. ອັນນີ້ໄມ້ຊາງເດີ ເຮົາກໍຄືຈະໄດ້ປະມານນີ້ແຫຼະ. ອັນນີ້ກໍຄືຈະເປັນໄມ້ຊາງ ກໍຕ້ອງມາຕັດເປັນທ່ອນເປັນທ່ອນແບບນີ້ແຫຼະທຸກຄົນ. ຕັດແຕ່ລະລຳ ບ່ອນໃດມັນອັນໜາກໍຕັດອອກ ເພາະວ່າບ່ອນໜາສັບຕັດມັນກໍຊິບໍ່ງາມ ມັນກໍຊິບໍ່ສະໝ່ຳສະເໝີ ກໍຈະເອົາບ່ອນມັນບາງໜ້ອຍໜຶ່ງ ແບບວ່າພໍດີພໍດີນັ້ນນະທຸກຄົນ. ຄັນວ່າມັນບໍ່ພໍດີແລ້ວ ມັນກໍຄືຈະບໍ່ງາມ ເວລາເຮັດຕູບອີ່ຫຍັງນູ້ນນີ້ນັ້ນ ກໍເປັນຄັ້ງແລກຂອງເຮົານີ້ ເຮົາເຮັດແລ້ວກໍຢາກໃຫ້ມັນງາມ. ຫຼັງຈາກເຮົາຕັດໄມ້ມາເປັນທ່ອນແລ້ວ ກໍຕ້ອງມາສັບໆແບບນີ້ທຸກຄົນ. ວິທີເຮັດຕາດ ຫຼາຍຄົນກໍຈະຍັງສົງໄສວ່າຕາດຄືຫຍັງ ຖ້າເບິ່ງເດີວ່າຈອຍຕັດແລ້ວມັນຊິເປັນຈັ່ງໃດ. ອັນນີ້ຄືກຳລັງສັບເດີທຸກຄົນ. ເຮົາຕ້ອງສັບໃຫ້ມັນໝຸນໆເດ້ ກ່ອນເຮົາຊິອັນຜ່າໄດ້ເຮັດຕາດ. ຄັນວ່າມັນບໍ່ໝຸນແລ້ວເຮັດຕາດມັນກໍຊິບໍ່ເປັນ ກໍຊິແຕກ ອີກຢ່າງມັນກໍໃສ່ກໍຊິບໍ່ງາມ ເວລານັ່ງກໍຊິລຳບາກແດ່ ມັນບໍ່ແທບດິນອີ່ຫຍັງປະມານນີ້ນະທຸກຄົນ. ເພາະສະນັ້ນເຮົາກໍຕ້ອງເຮັດໃຫ້ມັນໝຸນໆແບບນີ້. ຫຼັງຈາກນັ້ນເຮົາສັບແລ້ວ ແລ້ວຕໍ່ມາກໍຕ້ອງຜ່າແບບນີ້ທຸກຄົນ ຜ່າເພື່ອເຊາະຂໍ້ທາງໃນມັນ. ອັນນີ້ກໍຄືຈະເປັນໄມ້ຕາດເດີ ແບບນີ້ແຫຼະທີ່ວ່າເອີ້ນວ່າຕາດ. ຕາດກໍຊິເປັນປະມານນີ້ທຸກຄົນ ກໍຕ້ອງເຊາະຕາມທາງໃນມັນອອກປະມານນີ້. ອັນນີ້ຄືສຳລັບການເຮັດຂອງຈອຍ ກໍເປັນຄັ້ງແລກຂອງຈອຍດອກທີ່ສັບຕາດ. ປົກກະຕິຈອຍກໍບໍ່ຄ່ອຍໄດ້ສັບຫັ້ນແຫຼະ ແຕ່ວ່າຈອຍເຫັນຄົນອື່ນເຮັດ ຜູ້ໃຫຍ່ເຂົາເຈົ້າເຮັດໃນໝູ່ບ້ານ ເວລາເຂົາໄປສ້າງເຮືອນນູ້ນນັ້ນ ເຂົາເຮັດແນວນີ້ຢູ່ແລ້ວນະ. ຈອຍກໍເລີຍວ່າເຮັດລອງເບິ່ງ ມັນກໍຄືຈະບໍ່ໄດ້ຍາກນະ ພໍມາເຮັດມັນກໍຄືບໍ່ໄດ້ຍາກແທ້ໆທຸກຄົນ ຄືງ່າຍແຮງ. ອັນນີ້ກໍຄືເຮັດຕາດເດີ. ຫຼັງຈາກນີ້ເຮົາກໍສັບຕາດແລ້ວແຫຼະທຸກຄົນ. ສຳລັບສັບປຽງແລກເດີ ກໍຊິເອົາສະເພາະປຽງດຽວກ່ອນເດີ. ສຳລັບສັບຕາດ ຕໍ່ມາຈອຍກໍຕ້ອງໄປກຽມບ່ອນຈະຂຸດຂຸມ ແຕ່ວ່າຈອຍວ່າຊິຂຸດຂຸມ ພໍດີອ້າຍຂອງຈອຍກໍໄປວຽກມາ ເຂົາເຈົ້າບອກວ່າຊິໄປຂຸດໃຫ້ມັນເຈັບມືອີ່ຫຍັງ ເອົາຈັກໄປຂຸດເລີຍ ເພາະວ່າຕອນນີ້ມີຈັກຢູ່ ຈັກຂຸດຂຸມອີ່ຫຍັງປະມານນີ້ ກໍເລີຍເອົາຈັກມາຂຸດເລີຍທຸກຄົນ. ນີ້ກໍຄືຈະຂຸດເປັນຂຸມແບບນີ້ເດີ ເພື່ອເອົາຊິຝັງຫຼັກ ບໍ່ແມ່ນຝັງຫຼັກ ຄືຈະຝັງເສົາເດ້ທຸກຄົນ. ຄືເຮົາຈະຝັງເສົາເພື່ອເອົາເຮັດຕູບບ່ອນນັ່ງນີ້ເດ້. ກໍຄືຈະມີອ້າຍຄົນທີໜຶ່ງ ແລ້ວກໍອ້າຍຄົນທີສອງ ແລ້ວກໍນ້ອງຊາຍຄົນຫຼ້າທີ່ມາເບິ່ງຊ່ວຍວ່າຕ້ອງໃສ່ປະມານໃດປະມານໃດ. ອັນນີ້ຄືເຂົາເຈົ້າກໍໄປເຮັດວຽກມາຄືກັນ ແຕ່ວ່າຕອນທ່ຽງຈະມາກິນເຂົ້ານະທຸກຄົນ ກໍເລີຍຕ້ອງຊ່ອຍກັນໃຫ້ເຂົາເຈົ້າເບິ່ງໃຫ້ວ່າເອົາປະມານໃດມັນຈັ່ງຈະພໍດີຫຍັງປະມານນີ້. ແລ້ວກໍຊ່ອຍກັນຍົກເສົາໄປໃສ່ແທກເບິ່ງວ່າມັນສູງ ຫຼືວ່າມັນເຕ້ຍ. ຄັນມັນສູງເກີນໄປ ເຮົາກໍຕ້ອງຕັດເອົາແບບວ່າພໍດີແບບນີ້ນະທຸກຄົນ. ຫຼັງຈາກນີ້ເຮົາກໍເລີຍຕັດໃຫ້ມັນພໍດີ ເພາະວ່າມັນຍາວເກີນໄປໃສ່ມັນກໍຊິບໍ່ງາມ ເພາະວ່າເຮົາບໍ່ໄດ້ເຮັດຫຼັງຄາຢູ່ແລ້ວນະ. ເຮົາກໍຕ້ອງເອົາມັນເຕ້ຍໆເອົາ ເພາະວ່າຄັນເອົາມັນຍາວເກີນໄປ ມັນກໍຈະເສຍໄມ້ ຊື້ເອົາໄມ້ທີ່ເຫຼືອໄປເຮັດແນວອື່ນກໍຊິດີກວ່າແບບນີ້. ຫຼັງຈາກຕັດແລ້ວມັນພໍດີກິນເຂົ້າແລ້ວ ອ້າຍທັງສອງ ແລ້ວກໍນ້ອງຊາຍກໍພາກັນໜີໝົດ. ເພາະສະນັ້ນຈອຍກໍເລີຍບໍ່ມີຜູ້ຈັບໄມ້ຂຶ້ນຊ່ອຍ ມັນໜັກແຮງ ກໍເລີຍແມ່ມາ ກໍເລີຍໃຫ້ແມ່ຂອງຈອຍຈັບຊ່ວຍ ເພື່ອເອົາໄມ້ຍົກຂຶ້ນ ແລ້ວກໍເອົາເຫຼັກຕອກແບບນີ້ເດີທຸກຄົນ. ເອົາໄມ້ຍົກຂຶ້ນແບບໄປກາຍໃສ່ນັ້ນ ແລ້ວກໍເອົາເຫຼັກຕອກ ເພາະວ່າໄມ້ມັນກໍບໍ່ແມ່ນລຳນ້ອຍເດ້ ໂຄດລຳໃຫຍ່ເລີຍ ແລ້ວກໍໜັກແຮງ. ຕໍ່ມາທາງນີ້ກໍຄືມັນເຕ້ຍແລ້ວ ກໍເລີຍບອກໃຫ້ເຂົາໄປວຽກພວກເຈົ້າເລີຍ ດຽວເຮັດຜູ້ດຽວກໍໄດ້ຄືເກົ່າແບບນີ້. ກໍເລີຍວ່າໃຫ້ເຂົາໄປເຮັດວຽກຂອງເຂົາ ສ່ວນຈອຍກໍເຮັດເອງໂດຍຕົວຄົນດຽວທຸກຄົນ. ກໍຄືເອົາໄມ້ມາແທກອີກເທື່ອໜຶ່ງ ເພື່ອເຮົາຊິຝັງທາງຫຼັກທາງເທິງເດີ ເພາະວ່າທາງເທິງເຮົາກໍຊິເຮັດຕ່ຳເດີທຸກຄົນ ເພາະວ່າມັນພຽງ ສ່ວນທາງລຸ່ມມັນກໍຊິເຮັດມັນສູງ ເພາະວ່າດິນມັນບໍ່ພຽງອີ່ຫຍັງປະມານນີ້ນະ. ເພາະວ່າເຮັດແນວນີ້ແລ້ວມັນຊົມວິວ ມັນກໍຄືຈະເປັນບັນຍາກາດທີ່ໂຄດດີເລີຍແຫຼະທຸກຄົນ. ຄັນເຮົາເຮັດມັນພຽງ ມັນກໍບ່ອນຊົມວິວກໍຊິບໍ່ງາມ ເພາະສະນັ້ນເຮົາກໍຄືຈະເຮັດພູຈັ່ງຊີ້ເດີ ເວລາເຮົາເຮັດ. ຕໍ່ມາກໍຈະເອົາໄມ້ໄປ ອັນໄມ້ທີ່ເຈົ້າໄປຕັດລອບແລກຫັ້ນແຫຼະທຸກຄົນ ເຮົາຊິມາໃສ່ເຮັດໄມ້ກາຍຫ້າງອີ່ຫຍັງປະມານນີ້ແຫຼະ. ແຕ່ເຮົາກ່ອນຈະກາຍ ເຈົ້າກໍຕ້ອງໄປແທກໃຫ້ມັນສະເໝີກັນ ແລ້ວກໍມາຕັດເປັນຕອນເປັນຕອນກ່ອນທຸກຄົນ ເພື່ອເຮົາຈະເອົາໄປເຮັດໄມ້ຄ້າງ ແລ້ວກໍຈະເອົາສາດໄປປູເດ້ທຸກຄົນ. ອັນນີ້ກໍຄືຈະເປັນໄມ້ຄ້າງ ຫຼືວ່າໄມ້ຂື ບໍ່ແມ່ນໄມ້ຂື ເປັນໄມ້ຄ້າງຊື່ໆ. ອັນນີ້ກໍຄືຕ້ອງເອົາໄມ້ມາໃສ່ແບບນີ້ທຸກຄົນ ກໍຄືແບບນີ້ແຫຼະ. ເຮົາກໍຕ້ອງເອົາໄມ້ມາຈັດລຽນໃສ່ ໄມ້ທີ່ຈອຍຕັດມາຫັ້ນແຫຼະ ເອົາໃສ່ມັນຫຼາຍ. ຕອນແລກຈອຍກໍໃສ່ມັນຫ່າງທຸກຄົນ ແລ້ວຮູ້ສຶກວ່າເອົາຕາດມາໃສ່ແລ້ວ ບໍ່ຮູ້ວ່າຊິຍ່າງພໍໂຫຼບໍ່ ກໍເລີຍຕ້ອງເອົາໄມ້ມາໃສ່ເພີ່ມໃຫ້ມັນບາງໆ ໃຫ້ມັນຖີ່ໆ ຫຍັງປະມານນີ້ທຸກຄົນ. ເວລາເອົາຕາດໃສ່ມັນຈັ່ງຈະບໍ່ໄດ້ພໍໂຫຼ ເວລາເຮົາຍ່າງມາ. ຕໍ່ມາກໍຕອກເຫຼັກໃສ່ເດີ ຕອກເຫຼັກໃສ່ທຸກໝາກ ທຸກລຳເລີຍ ເພື່ອບໍ່ໃຫ້ມັນກິ້ງໄປໆມາໆ ເວລາເຮົາຕາດໃສ່. ຄັນເຮົາບໍ່ຕອກເຫຼັກຈັ່ງຊີ້ແລ້ວ ເອົາຕາດໃສ່ມັນກໍຊິກິ້ງໄປໆມາໆ ເວລາເຮົາຂຶ້ນມາດຽວກໍຕົກແຂ້ວຫັກໃສ່ກໍແລ້ວເລີຍ. ເພາະສະນັ້ນເຮົາກໍເລີຍຕ້ອງເອົາເຫຼັກຕອກແບບນີ້ໃຫ້ມັນແໜ້ນເດີທຸກຄົນ. ເອົາສາຍເຊືອກມັດກໍໄດ້ ຄັນມີສາຍເຊືອກ ແຕ່ວ່າສາຍເຊືອກມັນກໍບໍ່ຄຸ້ມຄືວ່າແຫຼະ. ເອົາຕອກມັດແບບນີ້ມັນກໍເລີຍຈະໃສ່ຄຸ້ມດົນຈັກໜ້ອຍແດ່ທຸກຄົນ. ແບບນີ້ເຮົາກໍເລີຍຕ້ອງເອົາເຫຼັກຕອກເດີ ຕັ້ງກອງເອົາ ແລ້ວກໍເຮັດແບບນີ້ ກໍຄືໃຊ້ເວລາດົນແຮງ ເພາະວ່າບໍ່ມີຕົວຊ່ວຍ. ແຕ່ວ່າມັນກໍດີຢ່າງໜຶ່ງ ເພາະວ່າເຮົາມັກແນວໃດກໍເຮັດແບບນັ້ນ. ຕໍ່ມາກໍສັບຕາດຕໍ່ທຸກຄົນ ກໍເປັນເວລາຕອນແລງເລີຍ. ຕອນນີ້ກໍ 4-5 ໂມງແລງແລ້ວ ໃກ້ຈະມືດແລ້ວ ຈອຍຍັງເຮັດຍັງບໍ່ທັນແລ້ວເທື່ອ. ຈອຍກໍມາສັບຕາດຕໍ່ທຸກຄົນ ເພື່ອໃຫ້ມັນແລ້ວ. ມື້ນີ້ຈັ່ງໃດຈອຍກໍຕ້ອງໃຫ້ແລ້ວເດ້ ເພາະວ່າເຖິງບໍ່ມີຕົວຊ່ວຍຈັ່ງໃດກໍຕ້ອງແລ້ວ. ເພາະວ່າອັນທີ່ສານີ້ບໍ່ແມ່ນສາອີ່ຫຍັງດອກ ຈອຍກໍຍັງໄດ້ໄປໃຫ້ອາຫານຕົວສັດລ້ຽງນຳແມ່ທຸກຄົນ. ແຕ່ວ່າຈະໃຫ້ອາຫານຕົວສັດລ້ຽງຕອນເຊົ້າ ແລ້ວກໍຕອນແລງ ກໍເລີຍເຮັດໃຫ້ມັນເສຍເວລາໄປດົນແຮງກວ່າຊິໄດ້ມາຕັ້ງໃຫ້ແລ້ວ. ແຕ່ ຕ່ເວລາໃຫ້ອາຫານສັດລ້ຽງ ຈອຍກໍຊິບໍ່ຖ່າຍໃຫ້ເບິ່ງ, ເວລາກິນເຂົ້າກໍຊິບໍ່ຖ່າຍໃຫ້ເບິ່ງ ເພາະວ່າຄລິບມັນຍາວເກີນໄປ. ຈອຍກໍຊິເອົາສະເພາະການເຮັດຕູບເດີ້ທຸກຄົນ, ເວລາພັກທ່ຽງ ຫຼືວ່າພັກຜ່ອນ ເຮົາກໍຊິບໍ່ຖ່າຍໃຫ້ເບິ່ງເດີ້, ຈະຖ່າຍເອົາແຕ່ສະເພາະເວລາເຮົາເຮັດຕູບນີ້ແຫຼະ. ຕໍ່ມາກໍມາສັບໄມ້ຕາດຕໍ່ທຸກຄົນ ຈົນກວ່າມັນຊິແລ້ວ. ແຕ່ໄມ້ຕາດກໍຄືຕອນແລກຈອຍສັບແຄ່ອັນດຽວໃຫ້ທຸກຄົນເບິ່ງຊື່ໆ, ຕໍ່ມາຈອຍກໍສັບເອົາຈິງຈັງ ເພາະວ່າຈະຕ້ອງໃຊ້ແລ້ວ, ກໍເລີຍສັບໃຫ້ມັນແລ້ວເລີຍທຸກຄົນ. ຈາກສັບມາແລ້ວກໍຕ້ອງຊອກຕູດທາງໃນມັນອອກແບບນີ້ເດ້ທຸກຄົນ. ຫຼັງຈາກເຮົາແລ້ວແລ້ວ ຕໍ່ມາກໍຄືກຽມເອົາຕາດໄປປູເລີຍ. ເອົາຕາດ ເຮົາກ່ອນຈະໄປປູ ເຮົາຢາກຈັບງ່າຍໆ ກໍຕ້ອງລັນເຂົ້າໄປແບບນີ້ເດ້ທຸກຄົນ ເພື່ອບໍ່ໃຫ້ຕາດມັນແຕກອອກຈາກກັນ. ເພາະສະນັ້ນແລ້ວກໍຕ້ອງຈັບແບບນີ້. ຕໍ່ມາກໍເລີ່ມໄປປູເລີຍທຸກຄົນ. ຄລິບໂຕນີ້ມັນກໍຄືຢ່າງວ່າແຫຼະ ມັນໂຄດຍາວແຮງເລີຍ, ແຕ່ວ່າຈອຍມາຣີວິວໃຫ້ມັນສັ້ນທີ່ສຸດເທົ່າທີ່ຈະເຮັດໄດ້ນະທຸກຄົນ, ເພາະວ່າຄັນມັນຍາວເກີນໄປ ຄົນເບິ່ງກໍຊິລຳຄານ, ມັນບໍ່ຢາກເປັນຕາເບິ່ງ. ສຳລັບຈອຍເບິ່ງເອງມັນຊ້າແຮງ, ຈອຍກໍຍັງບໍ່ຢາກເບິ່ງນະ, ມັນບໍ່ຮູ້ວ່າຊິເບິ່ງຈັ່ງໃດ. ແຕ່ພໍມາຣີວິວໃຫ້ມັນໄວແລ້ວ ມັນກໍເປັນຕາເບິ່ງຢູ່, ມັນກໍຄືດີຢູ່ເດ້, ຄືແບບກໍງາມອີກແບບໜຶ່ງທຸກຄົນ. ແຕ່ວ່າຕອນນີ້ເຮົາເຮັດກໍເສຍດາຍຢູ່ບ່ອນທີ່ວ່າມັນມືດແລ້ວ, ມັນຈະບໍ່ມີແສງແດດແລ້ວ, ເວລາ 5-6 ໂມງແລງແລ້ວ ມັນບໍ່ມີແສງແດດ ກໍເລີຍເຮັດໃຫ້ມັນພາບບໍ່ແຈ້ງ, ແຕ່ວ່າກໍໂອເຄຢູ່. ແລ້ວຈອຍກໍຍັງຈະໄດ້ຖ່າຍຕອນເຊົ້າໃຫ້ເບິ່ງອີກເທື່ອໜຶ່ງແບບນີ້ນະທຸກຄົນ. ອັນນີ້ຕໍ່ມາຈອຍກໍຊິຖ່າຍຕອນແລງ, ຕອນນີ້ຍັງບໍ່ທັນແລ້ວເທື່ອ, ແຕ່ວ່າຈອຍຮູ້ສຶກເມື່ອຍແຮງ, ຈອຍກໍຕ້ອງນັ່ງພັກຜ່ອນຈັກໜ້ອຍໜຶ່ງກ່ອນເດີ້ທຸກຄົນ. ອັນນີ້ຈອຍກໍຖ່າຍບັນຍາກາດຕອນແລງຍັງບໍ່ທັນແລ້ວ, ພໍດີໃກ້ຈະມືດ ພັດເຫັນແສງແດດມາອີກເທື່ອໜຶ່ງທຸກຄົນ, ກໍເລີຍຖືໂອກາດຖ່າຍຕອນມີແສງແດດ, ກໍເລີຍເຫັນແບບວິວງາມໆຈັ່ງຊີ້ເລີຍທຸກຄົນ. ອັນນີ້ກໍຄືວິວບັນຍາກາດຍາມແລງເດີ້, ຍັງບໍ່ທັນແລ້ວເທື່ອ, ຈອຍຍັງຈັດຍັງບໍ່ແລ້ວເທື່ອ, ແຕ່ວ່າຈອຍກໍຊິເຮັດໃຫ້ມັນແລ້ວ ຄືວ່າແຫຼະ, ກໍຖ່າຍຕອນທີ່ມັນມີແດດນຳ, ເພາະວ່າຄັນມັນບໍ່ມີແດດແລ້ວ ມັນກໍຄືຈະບໍ່ງາມແບບນີ້ນະທຸກຄົນ. ກໍເລີຍຖ່າຍຕອນທີ່ມັນຍັງແຈ້ງສະຫວ່າງ, ກໍຄືວິວຈະງາມປະມານນີ້, ບັນຍາກາດຕອນແລງເດີ້. ອັນນີ້ຄືຈະເປັນບັນຍາກາດຕອນແລງ, ກໍຄືແຈ້ງສະຫວ່າງຈັ່ງຊີ້ເລີຍ. ຕອນນີ້ຍັງບໍ່ທັນແລ້ວ. ຕໍ່ມາຫຼັງຈາກຖ່າຍຄລິບແລ້ວ ເຮົາກໍກຽມໄປຕັດໄມ້ມາຕໍ່ ເພື່ອມາເຮັດຕໍ່ທຸກຄົນ, ກໍແສງແດດກໍຫາຍໄປອີກແລ້ວ. ກໍຄືເອົາໄມ້ຕາດມາໃສ່ລອບສຸດທ້າຍ ກໍຄືຈະແລ້ວແລ້ວເດີ້. ລອບນີ້ກໍຄືຈະເປັນໄມ້ຕາດປ່ຽງສຸດທ້າຍແລ້ວ, ແຕ່ວ່າໃສ່ບ່ອນນີ້ມັນມີເສົານຳທຸກຄົນ, ເຮົາກໍຕ້ອງຕັດອອກຈັກໜ້ອຍໜຶ່ງ ເພື່ອໃຫ້ມັນເປັນຈຸດວ່າງ ສະເພາະເວລາເອົາເຂົ້າມາ ມັນຈັ່ງຈະໄດ້ແຈບສະໜິດ ອີ່ຫຍັງປະມານນີ້ນະ. ບ່ອນທີ່ມັນມີເສົາທຸກຄົນ. ຕໍ່ມາກໍເອົາຜ້າຕອກໃສ່ເຂົ້າໄປໃຫ້ມັນແໜ້ນທີ່ສຸດເທົ່າທີ່ຈະເຮັດໄດ້, ເພາະວ່າມັນແໜ້ນສ່ຳໃດ ມັນກໍເລີຍເຮັດໃຫ້ມັນງາມສ່ຳນັ້ນ, ແລ້ວກໍອີກຢ່າງມັນກໍຈະໝັ້ນຄົງ ໃຊ້ໄວ້ຫຼາຍປີ ຫຼືວ່າໃຊ້ໄວ້ດົນ ອີ່ຫຍັງປະມານນີ້ນະທຸກຄົນ. ຕໍ່ມາກໍຄືເອົາສັບໄປອີກຂ້າງໜຶ່ງທຸກຄົນ. ຕອນນີ້ເຮົາກໍຄືໃກ້ຈະແລ້ວແລ້ວເດີ້, ສຳລັບການເຮັດກໍເປັນລອບສຸດທ້າຍຂອງເຮົາແລ້ວ. ແຕ່ວ່າກໍຍັງອີກຂັ້ນຕອນໜຶ່ງ ກໍຄືເອົາໄມ້ມາແໜບບັດນີ້, ແຕ່ວ່າມັນມືດແລ້ວທຸກຄົນ, ຈອຍກໍຊິໄດ້ຂໍປິດສ່ຳນີ້ສຳລັບມື້ແລງ ມື້ແລກເດີ້. ແລ້ວຈອຍກໍຕັດພາບມາວ່າຍັງບັນຍາກາດຕອນເຊົ້າເລີຍ. ອັນນີ້ຄືຈະເປັນບັນຍາກາດຍາມແລງ ກໍຊິປະມານນີ້ເດີ້ທຸກຄົນ. ກໍຄືມັນຈະມືດແລ້ວ ຈອຍກໍຊິໄດ້ຢຸດແຄ່ນີ້ສະເພາະມື້ນີ້. ແລ້ວຈອຍກໍຕັດພາບມາມັນຍັງຕອນເຊົ້າທຸກຄົນ, ຕື່ນເຊົ້າມາກໍຄືບັນຍາກາດໂຄດດີ, ນ້ຳໝອກໂຄດຫຼາຍ. ຊ່ວງນີ້ຄືຢ່າງທີ່ຈອຍວ່າແຫຼະ, ບັນຍາກາດມື້ທີສອງກໍຄືນ້ຳໝອກຕອນນີ້ ຕື່ນເຊົ້າມາຕອນແລກນ້ຳໝອກຍັງບໍ່ທັນລົງເທື່ອເດ້, ຕອນ 6 ໂມງເຊົ້ານ້ຳໝອກຍັງບໍ່ທັນລົງຫຼາຍທຸກຄົນ, ກໍເລີຍເຫັນວິວງາມໆຈັ່ງຊີ້ຕອນເວລາ 6 ໂມງເຊົ້າເດີ້. ອັນນີ້ກໍຄືນ້ຳໝອກຈະກຳລັງລົງ, ແຕ່ວ່າຂຶ້ນໄປທາງເທິງທຸກຄົນໂຄດເຢັນເລີຍ, ມັນປຽກໝົດເລີຍນະ, ຄືແບບວ່າມີແຕ່ນ້ຳຄ້າງໝົດເລີຍ, ຈົນວ່າຄືເຮົາເອົານ້ຳມາຫວດແບບນີ້, ແຕ່ວ່າມັນບໍ່ແມ່ນ, ມັນຄືນ້ຳໝອກເດີ້. 6 ໂມງເຊົ້າກໍຊິປະມານນີ້, ນ້ຳໝອກຍັງບໍ່ທັນຫຼາຍ. ເພາະວ່າຕອນ 6 ໂມງເຊົ້ານ້ຳໝອກມັນຍັງບໍ່ທັນມາປານໃດແບບນີ້ນະ, ເວລາຖ່າຍຄລິບກໍຍັງບໍ່ຄ່ອຍງາມ. ແຕ່ເວລາທີ່ນ້ຳໝອກມາຫຼາຍທີ່ສຸດກໍເປັນເວລາ 7 ໂມງ ຫຼືວ່າ 8 ໂມງ 9 ໂມງນີ້ ນ້ຳໝອກຈະຫຼາຍແຮງເລີຍແຫຼະທຸກຄົນ. ກໍຄືຕອນນີ້ກໍເປັນເວລາຕອນເລີ່ມຈະເຂົ້າ 7 ໂມງແລ້ວ, ນ້ຳໝອກກໍເລີ່ມມາເລື້ອຍໆທຸກຄົນ, ຄືຢ່າງເຫັນທາງໜ້ານີ້ແຫຼະ, ນ້ຳໝອກຄືເລີ່ມມາເລື້ອຍໆແລ້ວ. ເຖິງວ່າຈະບໍ່ແມ່ນທະເລໝອກ, ແຕ່ວ່າມັນກໍເປັນນ້ຳໝອກຂຸ້ນທີ່ໃຫ້ເຮົາເບິ່ງດ້ວຍຕາເປົ່າເຫັນແລ້ວ ມັນກໍຄືງາມສົດຊື່ນໄປອີກແບບໜຶ່ງ, ເຫັນນ້ຳໝອກມັນໄຫຼ. ແລ້ວຕໍ່ມາຈອຍກໍຕ້ອງໃຊ້ກ້ອງໄທແລັບຖ່າຍອີກເທື່ອໜຶ່ງໃຫ້ທຸກຄົນເບິ່ງວ່ານ້ຳໝອກມັນໄຫຼ ມັນຈະເປັນຈັ່ງໃດ, ກໍຄືຈະເປັນຈັ່ງຊີ້ເລີຍທຸກຄົນ. ມັນຈະໄຫຼຊ້າໆເດ້, ແຕ່ວ່າຈອຍໃຊ້ກ້ອງໄທແລັບ ກ້ອງທີ່ມັນໄວໆມາຖ່າຍ, ມັນກໍເລີຍເຮັດໃຫ້ແບບວ່າເຫັນນ້ຳໝອກໄຫຼຈັ່ງຊີ້ເລີຍທຸກຄົນ, ຈົນວ່າກະທັ່ງ ຈົນວ່າມັນໃກ້ຈະສວຍແລ້ວ ຈອຍກໍເລີຍຕ້ອງເພື່ອມາເຮັດອີກເທື່ອໜຶ່ງໃຫ້ມັນແລ້ວ, ກໍຄືຈະເອົາໄມ້ແໜບເດີ້. ກ່ອນຈະເອົາໄມ້ແໜບໄດ້ ຈອຍກໍຕ້ອງມາຜ່າໄມ້ອີກເທື່ອໜຶ່ງທຸກຄົນ, ເອົາໄມ້ແໜບ ເພື່ອບໍ່ໃຫ້ຕາດມັນຕົກ ບໍ່ໃຫ້ມັນປິວ ເວລາຝົນຕົກ ຟ້າຝົນ ຟ້າຮ້ອງ ຟ້າລົມມາແຮງ ມັນຈັ່ງຈະບໍ່ໄດ້ອອກຈາກກັນ. ເພາະສະນັ້ນ ເຮົາກໍເລີຍຕ້ອງມາຜ່າໄມ້ອີກເທື່ອໜຶ່ງ ຕອນເວລາ 7 ໂມງເຊົ້າທຸກຄົນ. ຄືຕອນນີ້ 7 ໂມງເຊົ້າ 8 ໂມງແລ້ວ ນ້ຳໝອກໂຄດຫຼາຍ ຄືຢ່າງທີ່ເຫັນ ແລ່ໄປປະມານ 20 ແມັດ 30 ແມັດນີ້ ຄືເບິ່ງທາງໜ້າແທບຊິບໍ່ເຫັນອີ່ຫຍັງເລີຍ, ຄົນຍ່າງໄປກໍບໍ່ເຫັນເລີຍເດ້ ເພາະວ່ານ້ຳໝອກຄືຫຼາຍຢ່າງທີ່ເຫັນນີ້ແຫຼະ. ຄືຢ່າງທີ່ເຮົາຕັ້ງກ້ອງເບິ່ງນີ້ແຫຼະທຸກຄົນ, ເວລາ 7 ໂມງເຊົ້ານະ ນ້ຳໝອກຫຼາຍແຮງ ຫຼາຍແທ້ຫຼາຍວ່າເລີຍແຫຼະ. ແດດກໍຍັງບໍ່ມາເທື່ອ ເພາະວ່ານ້ຳໝອກມັນຫຼາຍເກີນໄປ. ຕໍ່ ໜຽວກໍຄືມາຜ່າໄມ້ຄືຢ່າງທີ່ວ່າແຫຼະທຸກຄົນ. ຕອນນີ້ເຮົາກໍຜ່າແລ້ວແລ້ວເດີ. ສຳລັບໄມ້ເຮົາຈະໄປແນບ ກໍຈະແນບສະເພາະສອງຂ້າງ ເພາະວ່າແນບສອງຂ້າງແບບນີ້ມັນຈັ່ງຈະເຮັດໃຫ້ເວລາເຮົາຖ່າຍຄລິບມັນງາມ. ຄັນເຮົາແນບເຄິ່ງກາງນຳ ມັນກໍຊິບໍ່ງາມ. ອີກຢ່າງໄປນັ່ງມັນກໍຊິແທບ ມັນເຈັບກົ້ນນູ້ນນີ້ນັ້ນນະທຸກຄົນ. ເຮົາກໍເລີຍຕ້ອງໜີບແຕ່ສອງຂ້າງ ແລ້ວກໍເອົາເຫຼັກຕອກໃສ່ເຂົ້າໄປໃຫ້ມັນແໜ້ນເດ້ທຸກຄົນ ເພື່ອບໍ່ໃຫ້ວ່າລົມມາມັນຊິພັດປິວອອກໄປແບບນີ້ນະ. ເຮົາກໍຕ້ອງເອົາໄມ້ແນບອີກເທື່ອໜຶ່ງ ແລ້ວກໍເອົາເຫຼັກຕອກແບບນີ້ເລີຍ. ອັນນີ້ກໍຕອກແລ້ວ ແລ້ວຂ້າງໜຶ່ງ ຕໍ່ມາກໍເປັນຂ້າງທີສອງ. ແຕ່ວ່າມາຄັ້ງນີ້ໄມ້ຈອຍໃສ່ກໍແມ່ນໄມ້ທີ່ຕັດມາຍັງເຫຼືອແຕ່ໄມ້ສັ້ນເດີທຸກຄົນ. ແຕ່ວ່າຈອຍຊິໄປຕັດໄມ້ໃໝ່ກໍເສຍດາຍ ເພາະວ່າໃສ່ແຄ່ນິດດຽວເອງ. ຈອຍກໍເລີຍຕ້ອງຕັດໄມ້ມາຕໍ່ກັນເອົາກໍໄດ້ ເອົາລຳດຽວມາຕັດຕໍ່ເອົາ ແລ້ວກໍໃສ່ເປັນສອງອັນແນບກັນເລີຍທຸກຄົນ. ກໍຄືແບບນີ້ເລີຍ ສ່ວນໜຶ່ງກໍຊິສັ້ນ ສ່ວນໜຶ່ງກໍຊິຍາວ ແຕ່ກໍບໍ່ເປັນຫຍັງ ເພາະວ່າຈັ່ງໃດເຮົາກໍຊິເອົາເຫຼັກຕອກຢູ່ແລ້ວນະ ມັນກໍບໍ່ຫຼຸດດອກ ເພາະໃສ່ເຫຼັກໜີບແບບນີ້ນະ. ກໍຄືເອົາເຫຼັກຕອກເຂົ້າໄປແບບນີ້ ກວ່າຊິແລ້ວກໍໃຊ້ເວລາດົນເຕີບຢູ່. ສະເພາະຄລິບໂຕອັນບ່ອນຕອນເຊົ້ານີ້ກໍໂຄດດົນເລີຍ ແຕ່ວ່າຈອຍມາຕັດໃຫ້ມັນເຫຼືອສັ້ນທີ່ສຸດເທົ່າທີ່ຈະເຮັດໄດ້ ຄືຢ່າງວ່າແຫຼະທຸກຄົນ. ຕອນນີ້ກໍຄືແລ້ວແລ້ວເດີ ສຳລັບການເຮັດ ແລ້ວຈອຍກໍຊິພາມາຊົມວິວອີກເທື່ອໜຶ່ງວ່າເປັນຈັ່ງໃດ. ບັນຍາກາດຕອນຈະເຂົ້າ 8 ໂມງເຊົ້າ ຄືນ້ຳໝອກກໍເລີ່ມກະຈ່າງຫາຍໄປອີກເທື່ອໜຶ່ງ ຄືຕອນເວລາ 7 ໂມງປາຍຈະເຂົ້າ 8 ໂມງ ຫຍັງປະມານນີ້ນະທຸກຄົນ. ມັນກໍຄືຈະປະມານນີ້ເດີ. ວິວກໍວ່າງາມບໍ່ ສຳລັບເຮົາເບິ່ງມັນກໍຄືຈັ່ງໃດ ເຮົາເຫັນຊຸມື້ ແຕ່ວ່າພໍມາເຮັດຕູບໃສ່ຈັ່ງຊີ້ ມັນກໍຄືງາມໄປອີກແບບໜຶ່ງທຸກຄົນ. ເວລາເຮົາເຮັດອອກມາກໍຄືຈະປະມານນີ້ເດີ. ມັນກໍຄືງາມໄປອີກແບບໜຶ່ງ ກໍຄືຈະເປັນແບບສະໄຕແບບທຳມະຊາດບ້ານນອກເຮົາ ກໍຄືຈະປະມານນີ້. ເຖິງວ່າບໍ່ແມ່ນທະເລໝອກ ແຕ່ມັນກໍເປັນນ້ຳໝອກຂຸ້ນ ແລ້ວກໍງາມ. ແລ້ວຕໍ່ມາຈອຍກໍຊິໄດ້ຖ່າຍແບບໃສ່ກ້ອງໄທແລັບ ເພື່ອໃຫ້ມັນໄວອີກເທື່ອໜຶ່ງ ໃຫ້ທຸກຄົນເບິ່ງວິວບັນຍາກາດຕອນເຊົ້າວ່າ ເວລານ້ຳໝອກມັນໄຫຼມາ ມັນຊິໄຫຼໄວສ່ຳໃດ ຫຼືວ່າຊ້າສ່ຳໃດ ອີກເທື່ອໜຶ່ງໃຫ້ທຸກຄົນເບິ່ງເດີ ວ່າເປັນຈັ່ງໃດ. ໄປເບິ່ງກັນເລີຍທຸກຄົນ. ກໍຄືຈະຖ່າຍແບບວ່າໃສ່ກ້ອງໄທແລັບໄວ້ໃຫ້ມັນແບບໄວໆນະທຸກຄົນ. ກໍຄືຕອນນີ້ກໍຈະເລີ່ມແລ້ວ ກໍຄືມັນຍັງບໍ່ໄວປານໃດ ຕໍ່ມາກໍຊິເຮັດໃຫ້ມັນໄວອີກເທື່ອໜຶ່ງ. ກໍຄືຕອນເຮົາປ່ອຍໂຕຄວາຍມາ ນ້ຳໝອກມັນກໍເລີ່ມແບບ ເລີ່ມກະຈ່າງຫາຍແລ້ວ. ພໍດີມັນກໍຊິເຂົ້າ 8 ໂມງປາຍ ຈະເຂົ້າ 9 ໂມງແລ້ວ ນ້ຳໝອກກໍຍັງບໍ່ຫາຍເທື່ອທຸກຄົນ. ແຕ່ວ່າຈອຍຖ່າຍນ້ຳໝອກມັນກໍຄືຍັງບໍ່ຄ່ອຍວິວ ຍັງບໍ່ຄ່ອຍໄຫຼແຮງປານໃດນະ ຈອຍກໍເລີຍບໍ່ຖ່າຍ ຈອຍກໍເລີຍຖ່າຍຊ້າ. ຕໍ່ມາກໍຖ່າຍໄວ ທຸກຄົນກໍຊິເຫັນແບບນີ້ເລີຍນີ້. ຄືຖ່າຍແບບນີ້ນະ ປະມານຊົ່ວໂມງໜຶ່ງນີ້ ເວລາມັນຕັດອອກມາກໍຍັງເຫຼືອປະມານ 10 ຫຼືວ່າ 30 ນະ 30 ວິ 40 ວິນີ້ແຫຼະທຸກຄົນ. ຄືໄດ້ສັ້ນແຮງ ເວລາຖ່າຍມັນກໍເລີຍເຫັນນ້ຳໝອກໄຫຼໂຄດໄວແບບນີ້ນະ. ແລ້ວສຳລັບຄລິບໂຕນີ້ຈອຍກໍຊິໄດ້ຂໍຈົບບ່ອນນີ້ທຸກຄົນ ຕໍ່ດ້ວຍກິນເຂົ້າຕອນເຊົ້າເລີຍ. ຫຼັງຈາກເຮັດແລ້ວ ແລ້ວກໍກິນເຂົ້າໄປພ້ອມ ກໍຄືແຊບແຮງ ຊົມບັນຍາກາດວິວທາງຫຼັງໂຄດງາມເລີຍ. ສຳລັບຜູ້ໃດມັກຄລິບແບບເຮັດວຽກແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຈອຍກໍຊິໄດ້ຂໍຈົບສ່ຳນີ້ແລ້ວ ສຳລັບຄລິບເຮັດວຽກມື້ນີ້. ແລ້ວພົບກັນໃໝ່ມື້ໜ້າ ວ່າລະກໍໄປ ບາຍບາຍ.